ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງມະຫາໄຊ ໄດ້ມີການສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ກອງປະຊຸມຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍການເປັນປະທານຂອງທ່ານ ບົວພັນ ແສງຈັນ ຮອງປະທານສະພາປະຊາຊົນແຂວງຄຳມ່ວນ, ທ່ານ ອິນທະວົງ ພົມມະຈັນ ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງມະຫາໄຊ, ທ່ານນາງ ຄຳສອນ ວົງຊະນະ ຫົວໜ້າຄະນະໂຄສະນາອົບຮົມ ສສຂ ປະຈຳເຂດເລືອກຕັ້ງເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າກອງບັນຊາການ ປກສ, ປກຊ, ຫົວໜ້າຫ້ອງການອ້ອມຂ້າງເຂົ້າຮ່ວມ. ທ່ານນາງ ຄຳສອນ ວົງຊະນະ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງມະຫາໄຊ. ໃນນີ້ໄດ້ເຄື່ອນໄຫວປະຕິບັດໜ້າທີ່ວຽກງານຕາມພາລະບົດບາດທີ່ໄດ້ກຳນົດໄວ້, ເອົາແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມ, ມະຕິ, ຄຳສັ່ງ, ຂໍ້ຕົກລົງ, ກົດໝາຍຂອງລັດ ແລະ ກົດລະບຽບຕ່າງໆທີ່ຕິດພັນກັບການລົງໂຄສະນາເຜີຍແຜ່ຜົນສຳເລັດກອງປະຊຸມແຕ່ລະສະໄໝໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ, ຊາວໜຸ່ມເຍົາວະຊົນ ຕະຫຼອດຮອດພໍ່ແມ່ປະຊາຊົນຢ່າງທົ່ວເຖິງ ແລະ ເປັນປົກກະຕິ. ເພື່ອໃຫ້ຜູ້ມີສິດເລືອກຕັ້ງ ແລະ ປະຊາຊົນບັນດາເຜົ່າໄດ້ຮັບຮູ້ເຂົ້າໃຈ ແລະ ເປັນເອກະພາບຕໍ່ແນວທາງນະໂຍບາຍຂອງພັກລັດ, ພ້ອມທັງຮັບຟັງຄຳຄິດຄຳເຫັນ, ຄຳສະເໜີ, ຂໍ້ຂັດຂ້ອງໝອງໃຈຂອງປະຊາຊົນ ໄປຄົ້ນຄວ້າພິຈາລະນາໃຫ້ພາກສ່ວນກ່ຽວຂ້ອງແກ້ໄຂຕາມລະບຽບກົດໝາຍ. ໄດ້ຮັບຄຳສະເໜີຈາກປະຊາຊົນໃນການເຄື່ອນໄຫວເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 8 ແລະ ສະໄໝສາມັນເທື່ອທີ 9 ລວມທັງໝົດ 62 ຄຳສະເໜີ, ມອບໃຫ້ອົງການປົກຄອງແຕ່ລະຂັ້ນນຳໄປແກ້ໄຂ. ເມືອງນຳເອົາໄປແກ້ໄຂ 36 ຄຳສະເໜີ, ຂັ້ນແຂວງ 23 ຄຳສະເໜີ, ຂັ້ນສູນກາງ ສາມຄຳສະເໜີ. ໄດ້ເປັນເຈົ້າການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ໃນການຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ຄຳຮ້ອງຟ້ອງຂໍຄວາມເປັນທຳຂອງປະຊາຊົນຈຳນວນໜຶ່ງສະບັບ. ທິດທາງແຜນການເຄື່ອນໄຫວວຽກງານປີ 2026 ເພື່ອຮັບປະກັນໃຫ້ແກ່ການປະຕິບັດວຽກງານຂອງຕົນຕາມພາລະບົດບາດ, ສິດ ແລະ ໜ້າທີ່ໄດ້ກຳນົດໄວ້ ໃຫ້ມີປະສິດທິຜົນສູງ, ສາມາດຈັດຕັ້ງປະຕິບັດຕາມທິດທາງແຜນການເຄື່ອນໄຫວວຽກງານໜຶ່ງປີຕໍ່ໜ້າໃຫ້ປາກົດຜົນເປັນຈິງ. ພ້ອມນັ້ນ, ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ພ້ອມທັງຮັບຟັງການໂອ້ລົມຈາກຄະນະປະທານຕື່ມອີກ. ໃນໂອກາດດັ່ງກ່າວ, ຍັງໄດ້ມອບລົດຖີບຊ່ວຍເຫຼືອໃຫ້ແກ່ນັກຮຽນດ້ອຍໂອກາດໃນເມືອງມະຫາໄຊຈຳນວນ 12 ຄັນ, ໃຫ້ຜູ້ດ້ອຍໂອກາດ ແລະ ຂາດເຂີນພາຫະນະໃນການໄປສຶກສາຮ່ຳຮຽນ. ທັງນີ້ກໍເພື່ອເປັນການຊຸກຍູ້ສົ່ງເສີມໃຫ້ນ້ອງນັກຮຽນມີຄວາມຫ້າວຫັນ ແລະ ຕັ້ງໃຈຕໍ່ການສຶກສາຮ່ຳຮຽນ, ພ້ອມທັງອຳນວຍຄວາມສະດວກໃນການໄປມາຂອງນັກຮຽນ.